ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ກຳລັງຊິໄປຫາໜໍ່ໄມ້ເນາະ, ກຽມກະຕ່າສຽມ ຊິໄປຂຸດໜໍ່ໄມ້ເນາະ, ຢູ່ຕາມຫົວໄຮ່ປາຍນານີ້ແຫຼະ, ລ້ຽງຄວາຍນຳ ຂຸດໜໍ່ໄມ້ໄປພ້ອມ. ຕອນນີ້ກະມາຮອດປ່າໜໍ່ໄມ້ເລີຍເນາະທຸກຄົນເນາະ, ເບິ່ງໜໍ່ໄມ້ມັນຊິມີຫຼືບໍ່, ມັນກະພໍໄດ້ຢູ່ໄດ໋ທຸກຄົນນີ້. ໂອ້ ມາຫາໜໍ່ໄມ້ຜູ້ດຽວນີ້ກະ ລ້ຽງຄວາຍນຳ ຫາໜໍ່ໄມ້ນຳ. ຊິໄດ້ຂຸດໜໍ່ໄມ້ກ່ອນເດີພີ່ນ້ອງເດີ. ໂອ້ຍ ດົງງາມຄືເບິດ. ໂອ້ ເອົາເລີຍທຸກຄົນເອີຍ ໄມ້ຂາວໆເບິດ. ນີ້ ໄມ້ງາມໆ. ໜໍ່ໄມ້ພີ່ນ້ອງ. ຫາໜໍ່ໄມ້ກໍມັນງຽບອີ່ເລີດອກ ໄມ້ຢູ່ໃກ້ນາ ຄັບປະລົງ. ມີແຕ່ດົງບັກເຍີບັກເຍີນີ້. ເຫັດໜໍ່ໄມ້ຂາວເລີຍພີ່ນ້ອງເອີຍ. ໂອ້ຍ ສັບກ່ອນເລີຍ. ນີ້ ໜໍ່ໄມ້ຂາວ. ຫຼາຍຢູ່ເດ້ພີ່ນ້ອງເອີຍ ເຂົ້າກໍດຽວເລີຍນະ ໄດ້ຈົນຈະເຕັມກະຕ່າ. ລູກເຂີຍຂີ້ຄ້ານເລີຍ ໄປຫາແຖວໃກ້ນີ້ແຫຼະ ລ້ຽງຄວາຍພ້ອມນະ ຄວາຍກໍເຍອະໜໍ່ໄມ້ຮະ ໃກ້ຖຽງພຸ້ນພີ່ນ້ອງເອີຍ. ມາກກໍເລີຍກະມີອຶດໜໍ່ໄມ້ພີ່ນ້ອງເອີຍ ແຖວອັນແຄມນານີ້ແຫຼະ ເຕະຊາວບ້ານກໍມີໄປ ໜໍ່ໄມ້ນີ້ກະ ຈົນເມື່ອຍເຕະ ເຕະແລ້ວເລີກກໍມີໄປ ສັດປ່າພີ່ນ້ອງເອີຍ. ສັດປ່າ ສັດປ່າ ເຕະຊາວບ້ານກໍມີໄປ ໄມ້ນີ້. ເຮົາກໍໄດ້ອອກມາແຕ່ຫາໜໍ່ໄມ້ເລີຍເນາະ ມີທັງໝາກຫຼິ້ນໄມ້ພ້ອມ ໜໍ່ໄມ້ກໍພໍຕົ້ມພໍແກງຢູ່ດອກ. ນີ້ກໍເຮົາເອົາມາຕົ້ມເປັນທີ່ຮຽບຮ້ອຍເນາະ ສັກແລ້ວນີ້ ໄດ້ເຕັມໝໍ້ພີ່ນ້ອງເອີຍ ເຕັມໝໍ້ບັກເຍີໜຶ່ງຫັ້ນ. ລໍຖ້າມັນສຸກ ເມື່ອກິນກັບແຈ່ວປາແດກເນາະ ບ້ານເຮົາເດ້. ຝາກກົດໄລກົດແຊແດ່ເດີ ມືໃໝ່.